ດຳລັດເລກທີ 568/ລບ ລົງວັນທີ 16 ເດືອນ 9 ປີ 2021 ວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ. ມາດຕາ 44 ການລ້ຽງສັດ ຫຼື ການປ່ອຍສັດລ້ຽງ. ໃນກໍລະນີມີການລ້ຽງສັດ ຫຼື ປ່ອຍສັດລ້ຽງຢູ່ຕາມທາງຫຼວງ ຊຶ່ງຈະພາໃຫ້ມີຄວາມສ່ຽງຕໍ່ການເກີດອຸປະຕິເຫດ, ເຈົ້າຂອງ ຫຼື ຜູ້ດູແລສັດ ຈະຖືກປັບໃໝ 30,000 ກີບຕໍ່ສັດສີ່ຕີນໜຶ່ງໂຕ ເປັນຕົ້ນແບກ, ມ້າ, ງົວ, ຄວາຍ. ໃນກໍລະນີເກີດອຸປະຕິເຫດຍ້ອນສັດລ້ຽງ ຊຶ່ງໄດ້ສ້າງຄວາມເສຍຫາຍຕໍ່ໂຄງສ້າງ, ໂຄງປະກອບ, ສິ່ງປະກອບ ແລະ ສິ່ງປ້ອງກັນຄວາມປອດໄພຂອງທາງຫຼວງ, ເຈົ້າຂອງ ຫຼື ຜູ້ດູແລສັດຕ້ອງຮັບຜິດຊອບໃຊ້ແທນຄ່າເສຍຫາຍທີ່ເກີດຂຶ້ນທັງໝົດຕາມການປະເມີນມູນຄ່າເສຍຫາຍຂອງເຈົ້າໜ້າທີ່ໂຍທາທິການ ແລະ ຂົນສົ່ງ. ສຳລັບກໍລະນີເກີດອຸປະຕິເຫດຢູ່ທາງດ່ວນ ຍ້ອນສັດລ້ຽງ ໂດຍເຈົ້າຂອງທາງດ່ວນໄດ້ສ້າງຮົ້ວ ຫຼື ສິ່ງປ້ອງກັນສັດຢ່າງຖືກຕ້ອງຕາມມາດຕະຖານເຕັກນິກ ໃຫ້ເຈົ້າຂອງ ຫຼື ຜູ້ດູແລສັດລ້ຽງເປັນຜູ້ຮັບຜິດຊອບຄ່າເສຍຫາຍທັງໝົດ. ຖ້າຫາກເຈົ້າຂອງທາງດ່ວນສ້າງຮົ້ວ ຫຼື ສິ່ງປ້ອງກັນສັດບໍ່ໄດ້ຕາມມາດຕະຖານເຕັກນິກ ຫຼື ບໍ່ມີການຕິດຕາມກວດກາຢ່າງເປັນປົກກະຕິ ໃຫ້ເຈົ້າຂອງທາງດ່ວນເປັນຜູ້ຮັບຜິດຊອບຄ່າເສຍຫາຍທັງໝົດ. ສຳລັບຜູ້ຂັບຂີ່ທີ່ລະເມີດກົດຈະລາຈອນພາໃຫ້ເກີດອຸປະຕິເຫດ ກໍມີສ່ວນຮັບຜິດຊອບຕໍ່ຄວາມເສຍຫາຍຕາມແຕ່ລະກໍລະນີ. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.